ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີ້ພີ່ນ້ອງ. ຫຼັງຈາກທີ່ແລ້ວງານເນາະ ຕອນນີ້ກໍພາກັນອອກມາຍ່າງຫຼິ້ນພີ່ນ້ອງ ເພາະວ່າບາງຄົນທີ່ວ່າມາກັນກັບທີມຫັ້ນນະ ກໍບໍ່ເຄີຍມາວຽງ ກໍເລີຍວ່າແລ້ວງານແລ້ວ ກ່ອນຊິກັບກໍເລີຍພາເພິ່ນມາເລາະໜ້ອຍໜຶ່ງ. ຕອນນີ້ທິບຢູ່ທີ່ວັດຊຽງຄວນພີ່ນ້ອງ ເປັນສວນວັດທະນະທຳ ເຊິ່ງວັດຊຽງຄວນນີ້ກໍຄືຈະເປັນວັດ ຫຼືວ່າມີຮູບປັ້ນ ຄືກັນກັບຢູ່ທີ່ວັດແກ້ວກູ່ຝັ່ງໄທເນາະ ເພາະວ່າເປັນຄົນດຽວກັນສ້າງ ທີ່ບໍ່ຈື່ຊື່ ແຕ່ເພິ່ນສ້າງຢູ່ຊຽງຄວນແລ້ວ ແລ້ວຈຶ່ງໄປສ້າງຢູ່ຝັ່ງໄທເນາະ ເປັນຄົນດຽວກັນ. ປູ່ຫຍັງເນາະ ທີ່ບໍ່ຈື່ນະພີ່ນ້ອງ ບໍ່ໄດ້ມາເຫິງແລ້ວ ທົວມາຫຼາຍໆ ນີ້ ແລ້ວກະຮ້ານກະປ່ຽນໄປເນາະ ຄືເຂົ້າມາ ຫຼັງຈາກທີ່ຊື້ປີ້ເຂົ້າມາ ຫຼືວ່າຊື້ຕົ໋ວເຂົ້າມາ ນີ້ ລືມບອກເນາະ ຄົນລາວລະ 15,000 ສຳລັບຄົນຕ່າງຊາດ ຫຼືວ່າຕ່າງປະເທດຫັ້ນ 60,000 ສຳລັບຕົ໋ວເຂົ້າຕໍ່ຄົນ. ນີ້ ເຂົ້າມາກໍຈະມີຮ້ານຄ້າແບບນີ້ ແຕ່ກ່ອນມັນຈະມີກົກໄມ້ໃຫຍ່ຢູ່ບ່ອນນີ້ ເດ້ ກົກຊຳຊາເພິ່ນຕັດອອກຢູ່ບ່ອນນັ້ນ ນີ້ ບ່ອນນີ້ເພິ່ນຕັດອອກ ຕອນນີ້ເປັນບ່ອນນັ່ງ ໜ້າຈະແມ່ນເປັນບ່ອນຫໍຊົມການສະແດງ ແລະ ຢູ່ຫັ້ນເພິ່ນຈະເຮັດເປັນຫໍ ນີ້ຮ້ານຄ້າ ຮ້ານຂາຍຂອງທີ່ລະລຶກ ຮ້ານຂາຍນ້ຳ ອັນນີ້ກໍຈະເປັນຂໍ້ມູນກ່ຽວກັບສວນວັດທະນະທຳ ມີທັງພາສາລາວ ພາສາອັງກິດ ເວລາເຂົ້າມາກະມາອ່ານເບິ່ງໄດ້. ທາງນີ້ກໍຈະເປັນຮ້ານຄ້າ ປ່ຽວປາກຂະໜາດ ມີໝາກສົ້ມຂາຍພ້ອມ. ທີມງານເຮົາລະຍ່າງພຸ້ນ ພຸ້ນນະເນາະ ທາງພີ້ ບໍ່ໄດ້ມາດົນແລ້ວເດ້ ມາວຽງຈັນເທື່ອນີ້ທີ່ເຫັນນັ້ນ ຄົນຕ່າງປະເທດມາຫຼາຍໆ. ອໍ ນີ້ພີ່ນ້ອງຄົນໄທເພິ່ນມາທ່ຽວ ມີຕ່າງປະເທດທີ່ວ່າມາເປັນກຸ່ມທົວເລີຍນະ ແຕ່ເກົ່າເຫັນຝຣັ່ງມາກໍຊິແບບມາເອງ ມາສ່ວນຕົວຈັ່ງຊີ້ນະ ແຕ່ວ່າມື້ກ່ອນທີ່ເຫັນມານະ ເປັນກຸ່ມທົວໃຫຍ່ ເປັນລົດເລີຍ. ທາງນີ້ກໍຈະເປັນກຸ່ມທົວເດ້ພີ່ນ້ອງ ເພິ່ນມາ ທິບກໍມັກມາເລາະໄດ໋ນີ້ ເປັນສວນທີ່ແບບໃຫ້ຄວາມເປັນ ອັນນະ ເຂົາເອີ້ນວ່າຈັ່ງໃດພີ່ນ້ອງ ທາງວັດທະນະທຳຫັ້ນນະ. ເດ້ພີ່ນ້ອງ ບ່ອນຊົມການສະແດງຈະຢູ່ບ່ອນນີ້. ຕອນນີ້ທິບຢູ່ເທິງແລ້ວພີ່ນ້ອງ ຄັນມາແລ້ວບໍ່ໄດ້ຂຶ້ນເທິງນີ້ ຄືຈັ່ງວ່າມາບໍ່ຮອດວັດຊຽງຄວນນີ້ແຫຼະ. ອັນນີ້ເປັນວິວຊ່ວງຍາມແລ້ງ ຖ້າວິວຊ່ວງຍາມຝົນກໍຊິງາມກວ່ານີ້ ເພາະວ່າຕົ້ນໄມ້ໃບຫຍ້າມັນຊິຂຽວເດ້ພີ່ນ້ອງ. ອັນນີ້ທາງລົງ ເປັນໃດປາຕົ້ນ? ເປັນໃດ? ເປັນໃດ? ນາງຟ້າເພິ່ນຢ້ານ ນາງຟ້າເພິ່ນຢ້ານ ຜູ້ໜຶ່ງເດ້ຂາຈະສັ່ນ. ເປັນຈັ່ງໃດວັດອັນນີ້ງາມບໍ່? ງາມ ໂດຍເຊີ ໂອ້ ເພິ່ນໄປຄຸມບໍ່ຮູ້ເຈີເພິ່ນ ໃຜ? ຕຶກໆໆໆ ອີນາງນ້ອຍນີ້ ອັນນີ້ກໍຢ້ານບໍ່? ອ້າວ ນ້ອງເພມບໍ່ເຄີຍມາບໍ່ ນ້ອງເພມ? ນັ້ນນະ ຄົນຄືຫຼາຍແຮງ ຫຼາຍຢູ່ໃດ໋ ຖ້າທຽບໃສ່ແຕ່ກ່ອນທີ່ທິບເຄີຍມາແບບບໍ່ຄ່ອຍມີຄົນ ແຕ່ວ່າດຽວນີ້ທົວຈີນມາຫຼາຍໆ ທົວໄທ ແລ້ວກະທົວເກົາຫຼີ ກໍເຫັນມາ. ມາເທື່ອນີ້ມີຮ້ານກາເຟຢູ່ບ່ອນນີ້ ກາເຟຊຽງຄວນ. ທາງນີ້ກໍຈະເປັນຮ້ານຄ້າຂາຍເຄື່ອງດື່ມຄືກັນ ແລ້ວກໍທາງພຸ້ນ ຄົນກໍຖືວ່າຫຼາຍກວ່າແຕ່ກ່ອນນະພີ່ນ້ອງ. ເຫັນແບບນີ້ກໍຮູ້ສຶກວ່າດີຂຶ້ນ. ຮົ່ມດີແຖວນີ້. ຮ້ານຂາຍເສື້ອຜ້າກໍມີຕອນນີ້ ແຕ່ກີ້ບໍ່ມີ ນີ້ມີເລີຍ. ປ້າ ທິບກໍບໍ່ໄດ້ມາເຫິງອະແທ້ວ່າ ເປັນປີສອງປີແລ້ວມັ້ງ. ມາລ່າສຸດຈັກຕັ້ງແຕ່ຕອນໃດກໍຈົນບໍ່ຈື່. ຂອງທີ່ລະລຶກຈາກຊຽງຄວນ. ໂອ້ ຜ້າອັນນີ້ງາມ ສີຂຽວນີ້. ທາງນີ້ກໍໜ້າຈະເປັນຮ້ານອາຫານ. ບໍ່ຕ້ອງຢ້ານວ່າມາແລ້ວຊິ ຄິວເນາະ ທາງພີ້ມີພຽບເລີຍ. ທາງນີ້ກໍຈະເປັນໂຊນແຄມຂອງ ບ່ອນຖ່າຍຮູບ ເຊັກອິນງາມໆເລີຍ. ຕອນນີ້ວາບມາທີ່ທາດຫຼວງແລ້ວພີ່ນ້ອງ ແຕ່ວ່າບໍ່ຮູ້ວ່າເພິ່ນມີງານອີ່ສັງ ເບິ່ງດູ ເຫັນທຸງອັນນີ້ ບໍ່ແມ່ນວ່າພີ່ນ້ອງ ທຸງສາສະໜາພຸດ ເພິ່ນຈັດງານຫຍັງກໍບໍ່ຮູ້ ແລ້ວວຽກແລ້ວງານ ແລ້ວກະເລາະ ແຕ່ພີ່ນ້ອງມານຳບໍ່ໄດ້ ພີ່ນ້ອງຂໍພັກ. ເພິ່ນຄືຊິເມື່ອຍມາຫຼາຍມື້ແລ້ວ ເພື່ອທີ່ຕຽມງານນັ້ນນີ້ ເລີຍມີແຕ່ເຮົາມາ ຜູ້ມານຳກັບ ສະພາບແຕ່ລະຄົນນີ້ຄືເມື່ອຍແຮງ. ກ່ອນກັບບ້ານຕ້ອງເລາະໃຫ້ຄົບກ່ອນ. ໂອ້ ພີ່ນ້ອງ ເພິ່ນຕຽມງານ ມີໂຕະມີຕັ່ງ ໄດ້ຍິນວ່າເຂົ້າທາງໃນບໍ່ໄດ້ ບໍ່ຮູ້ວ່າເປັນຫຍັງ ຫຼືວ່າເພິ່ນເຮັດອີ່ຫຍັງທາງໃນບໍ່ຈັກ. ໂອ້ຍ ນ້ອງຄຳສຸກຄຳໄຊເດີ. ໃນນີ້ມີປ້າຍໃຫ້ອ່ານຢູ່ ພິທີສະຫຼອງປຶ້ມພະໄຕປິດົກລາວ. ໂອ້ ເພິ່ນເຮັດພິທີ. ຝັ່ງນີ້ທຸງລາວ ຝັ່ງນີ້ທຸງພະພຸດທະສາສະໜາແມ່ນບໍ່ພີ່ນ້ອງ? ວັນທີ 26 ຫາວັນທີ 31 ມັງກອນ. ໂອ້ ເພິ່ນຈັດງານ. ສົງໄສທີ່ວ່າເປີດເພງນະ ເພິ່ນກຳລັງຊ້ອມຟ້ອນບໍ່ຈັກ. ທາງໜ້າກະ ອັນນີ້ບໍ່ໜ້າຈະກ່ຽວກັບງານລະມັ້ງ. ເດ້ ກໍໜ້າຈະໃຫ້ເຂົ້າຢູ່ມັ້ງ ເພາະວ່າປະຕູຄືວ່າເປີດຢູ່. ຕອນນີ້ມານັ່ງຖ້າ ປາກກັບອັນ ເພິ່ນໄປອັນນັ້ນ ເພິ່ນເຂົ້າໄປໃນທາດຫຼວງ ແລ້ວກໍເລາະເບິ່ງຊິນທາງຫຼັງທາດຫຼວງ. ທັນໄດ້ມາພີ່ນ້ອງ ມີຕິບເຂົ້າ ຕິບເຂົ້າ. ແສງກຳລັງງາມເລີຍ. ຖ່າຍຮູບກຳລັງງາມ ແສງຈະມີ. ອອກແຕ່ທາດຫຼວງມາກໍມາປະຕູໄຊຕໍ່ພີ່ນ້ອງ. ຕອນນີ້ປະຕູໄຊປ່ຽນໄປຫຼາຍເດ້. ແຕ່ກ່ອນນະ ບ່ອນນີ້ຈະເປັນກະຊວງຍຸຕິທຳ ແຕ່ວ່າຕອນນີ້ຫັ້ນນະ ເພິ່ນປ່ຽນເປັນສວນສາທາລະນະແລ້ວພີ່ນ້ອງ. ຖືວ່າຕອນນີ້ແບບເປັນສູນລວມ ແລ້ວກະເປັນບ່ອນສະຖານທີ່ທ່ອງທ່ຽວຊື່ດັງຂອງປະເທດລາວ ຫຼືວ່າວຽງຈັນແຫຼະພີ່ນ້ອງເນາະ. ຄົນຫຼາຍໆ. ຕອນທຳອິດນີ້ເອົາອັນນີ້ອອກຫັ້ນນະພີ່ນ້ອງ ໃຜກໍຮັບບໍ່ໄດ້ແລ້ວ ເອົາຕົ້ນໝອກຕົ້ນໄມ້ອອກ ມັນແປ້ນ ມັນແດດ ເວລາມັນຮ້ອນມັນກໍຮ້ອນໆ. ແຕ່ວ່າເບິ່ງໄປເບິ່ງມາແລ້ວກໍຄືແບບມັນແປ້ນຫູແປ້ນຕາ ແລ້ວມັນເຮັດໃຫ້ອັນປະຕູໄຊນີ້ເດັ່ນ ແລ້ວກໍແບບວ່າວິວມັນບໍ່ມີແນວບົດບັງອີ່ຫຍັງຫັ້ນນະ. ແຕ່ວ່າຕອນມັນແດດມັນກໍຊິແດດເນາະ ຈຸດອ່ອນມັນ ແຕ່ວ່າຖ່າຍຮູບຖ່າຍຫຍັງຫັ້ນນະ ມັນແປ້ນດີ. ຄົນກໍຫຼາຍໆ ຍາມຄ່ຳໆນີ້ ເຂົາເຈົ້າຊິເປີດນ້ຳພຸຈັ່ງຊີ້ນະພີ່ນ້ອງ. ນີ້ເດ້ ພາຊຸມເພິ່ນມາທ່ຽວ. ຖ່າຍຮູບເປັນໃບບໍ່? 40 ພັນກີບ. ນ້ຳພຸ. ຖ້າແມ່ນຊິກາງຄືນນະ ເພິ່ນກໍຊິເປີດແບບວ່າເປັນອັນນັ້ນເດ້ ເພິ່ນກໍຊິເປີດເປັນໄຟສະຫຼັບກັນ. ໄປຍ່າງ ໂອ້ ຜູ້ເຖົ້າຍ່າງຊ້າໜ້ອຍໜຶ່ງ ຢູ່ກະທາງພຸ້ນ. ຄົນມາເລາະຫຼາຍໆ. ໂອ້ຍ ບໍ່ໄດ້ມາວຽງຈັນເຫິງແຫຼະ ກໍເລີຍແບບວ່າຕ່າງຫູຕ່າງຕາເລີຍພີ່ນ້ອງ. ຖ້າແມ່ນເພິ່ນໃຫ້ລົດແລ່ນຜ່ານໄດ້ຫັ້ນນະພີ່ນ້ອງ ວ່າຄືຊິຄັກເນາະ. ສະໄໝກ່ອນເກີດບໍ່ທັນ ຕອນນັ້ນ ຕອນທີ່ວ່າລົດແລ່ນຜ່ານ ອັນນີ້ເປັນສີ່ແຍກແຕ່ກ່ອນ ແຕ່ວ່າສະໄໝນີ້ເພິ່ນບໍ່ໃຫ້ຜ່ານແລ້ວ. ດຽວຊິລອງຍ່າງໄປເບິ່ງທາງນີ້ ແຕ່ກ່ອນນະເປັນກະຊວງເດ້ຢູ່ບ່ອນນີ້ ແຕ່ວ່າຕອນນີ້ຫາເປັນສວນສາທາລະນະລະ. ຖື ວ່າກວ້າງຂຶ້ນ ນອກຈາກທີ່ແບບມີແຕ່ປະຕູໄຊໃນແຕ່ກ່ອນຫາ ຕອນນີ້ກໍຖືວ່າມາຍ່າງ ມາເລາະ ມາກິນ ມາອອກກຳລັງກາຍບ່ອນນີ້ໄດ້ ຍ່າງອອກກຳລັງກາຍນະ. ບັນຍາກາດຕອນຄ່ຳໆ ວ່າຊິຂ້າມໄປຟາກນັ້ນ 2 ນາທີ 3 ນາທີຜ່ານໄປແລ້ວ ຍັງຂ້າມບໍ່ໄດ້ຢູ່ ເພາະວ່າບ່ອນນີ້ຫັ້ນມັນເປັນໄຟແດງ ຄັນຟາກນັ້ນໝົດ ຟາກນີ້ຂຽວ ຟາກນີ້ກໍມາຄືເກົ່າ ໝົດຟາກນີ້ ຟາກນີ້ກໍມາ ຍັງບໍ່ໄດ້ໄປເລີຍ. ຄິດວ່າໜ້າຈະມີສະພານລອຍ ຫຼືບໍ່ກະອັນໄຟແດງທີ່ແບບວ່າໄຟແດງຄົນຍ່າງຫັ້ນນະ ຊິຂ້າມແລ້ວກໍກົດເອົາຫັ້ນນະ ໜ້າຈະດີເນາະ. ກຳລັງໄດ້ຂ້າມຕັ້ງແຕ່ດົນ ລົດຫຼາຍເດ້ບ່ອນນີ້. ຂ້າມມາບ່ອນນີ້ກະຊິເປັນແບບນີ້ ໂອ້ ວິວແບບບໍ່ໄດ້ເຫັນແຕ່ເຫິງເລີຍ ເອີຍ ຕັ້ງແຕ່ເຂົາເຈົ້າເຮັດອັນນີ້ ທິບຍັງບໍ່ໄດ້ເຄີຍມາເລາະເລີຍ ແຕ່ວ່າມາວຽງຈັນຢູ່ ແຕ່ວ່າຕອນນັ້ນເຂົາເຈົ້າກຳລັງເຮັດຢູ່ເດ້. ຕອນນີ້ເປັນແບບນີ້ ບ່ອນຍ່າງກວ້າງຂວາງເລີຍ ຄືພຸ້ນນີ້ລາວກໍຍ່າງອອກກຳລັງກາຍເດ້ນີ້ພີ່ນ້ອງ. ໂອ້ ບ່ອນນີ້ມີໄຟພ້ອມ ບ່ອນນີ້ມີໄຟ. ທາງນັ້ນເປັນຫຍັງນໍ? ອັນນີ້ແມ່ນເພິ່ນສ້າງໃໝ່ບໍ່ຫື? ອໍ ບໍ່ແມ່ນເນາະ. ເອີ ແມ່ນແຫຼະ ອັນນີ້ແຕ່ດົນລະ ທິບລົງບໍ່ໄດ້ມາເຫິງລະ ຄິດວ່າເສັ້ນຕົວຟາກນັ້ນ ບໍ່ແມ່ນ ມັນຈະມີອີກເສັ້ນໜຶ່ງ. ໄປ ທາງນີ້ກໍຈະເປັນບ່ອນກິນດື່ມນະພີ່ນ້ອງ ຮ້ານເຄື່ອງດື່ມເດ້ ຄົນກໍນັ່ງຫຼາຍເດ້. ພິກກີບອກ ພິກກີບີ ທາງພຸ້ນ ຄົນຫຼາຍ. ປ້າ ຕອນນີ້ເພິ່ນເປີດນ້ຳພຸແລ້ວພີ່ນ້ອງ ງາມໆ. ຊ່ວງ 6 ໂມງແລງນີ້ຄົນຫຼາຍ. ສ່ຳນີ້ພໍດີງາມເລີຍ. ມັນຕ້ອງຖ່າຍພ້ອມກັນສາມຄົນ. ອັນນີ້ເຮົາກໍຊິ ບັດນີ້ເຮົາກໍຊິໄປແຄມຂອງຕໍ່ ຈັກທີມງານຢູ່ທາງໃດລະພີ່ນ້ອງ. ເລາະຖ່າຍພາບແລ້ວກະກັບມາ ຈັກເຂົາຢູ່ໃສລະເດີ ແມ່ນເພິ່ນໄປລົດລະບໍ່? ອາກາດເຢັນພໍດີຍ່າງ. ອີກບ່ອນໜຶ່ງພີ່ນ້ອງ ເລາະຢູ່ນີ້ຈັ່ງເມືອກິນເຂົ້າຢູ່ເຮືອນ. ພີ່ນ້ອງເພິ່ນຊິອັນ ເຮັດເຂົ້າອັນນັ້ນ ເຮັດເຂົ້າ ເຮັດອາຫານສູ່ກິນ. ອໍ ບໍ່ໄດ້ມາເຫິງລະ. ຄລິບທີ່ພີ່ນ້ອງໄດ້ຮັບຊົມນີ້ ເປັນຄລິບທີ່ທິບຖ່າຍໃນມື້ວັນທີ 24. ທິບຈະເລົ່າໃຫ້ຟັງເນາະພີ່ນ້ອງ ເປັນຫຍັງທິບຄືບໍ່ໄດ້ລົງວິດີໂອ 3 ວັນ 3 ວັນບໍ 3 ວັນຫຼື 4 ວັນ ໜ້າ 3 ວັນເນາະ. ທິບຫັ້ນເດີນທາງໄປວຽງຈັນວັນທີ 22 22 ຂັບລົດຕັ້ງແຕ່ເຊົ້າຈົນຮອດຄ່ຳ ພໍຮອດຄ່ຳແລ້ວກະໄປເຮືອນພີ່ນ້ອງ ແລ້ວກະຕຽມງານນັ້ນນີ້ ກໍບໍ່ໄດ້ເດິກດອກພີ່ນ້ອງ ປະມານ 4 ທຸ່ມກໍແລ້ວລະ ກໍຊິນອນ. ບາດນີ້ກະທິບຫັ້ນຕັດຄລິບຕໍ່ ຕັດຄລິບຮອດ 12 ໂມງປາຍ ຫຼືວ່າທ່ຽງຄືນກວ່າ ແລະທິບກໍໄດ້ລົງຄລິບມື້ນັ້ນ. ມື້ນັ້ນຫາທິບໄດ້ລົງຄລິບຢູ່ເນາະ ຄືຊິແມ່ນຄລິບທີ່ທິບໄປງານບ້ານໜອງຟ້າຫັ້ນນະ. ແລ້ວກະບັດນີ້ມື້ຕໍ່ມາວັນທີ 25 ເອີຍ ບໍ່ແມ່ນ ວັນທີ 23 ບັດນີ້ ວັນທີ 23 ກໍຄືເປັນມື້ງານບວດນ້ອງຊາຍ ກະຊ່ວຍຕຽມງານແຕ່ເຊົ້າຈົນຮອດ 4 ທຸ່ມ ປະມານ ທິບໜ້າຈະນອນ 3 ທຸ່ມເນາະ ຂອງມື້ວັນທີ 24 ເພຍແຮງພີ່ນ້ອງ ບໍ່ໄຫວ ບໍ່ໄດ້ຮັບ ບໍ່ໄດ້ອັນເຮັດຫຍັງດອກມື້ນັ້ນ ອັນຕຽມງານນັ້ນນີ້ ງານກາງເວັນແລ້ວກະແລ້ວ ກາງຄືນຫັ້ນແຂກຄົນມາເຮົາບໍ່ໄດ້ຮັບເດ້ ເພາະວ່າມັນມີພະນັກງານຕ້ອນຮັບຢູ່ແລ້ວ ກະມີຄົນເບິ່ງຢູ່ແລ້ວເນາະ ກະນອນມື້ນະ. ຕື່ນເຊົ້າມາມື້ນີ້ວັນທີ 25 ກໍເປັນມື້ ເອີຍ ຕື່ນເຊົ້າມາມື້ວັນທີ 24 ເປັນມື້ຕັກບາດ ຖວາຍກອງບຸນ ແລ້ວປະມານຕອນບ່າຍ 12 ໂມງ ຫຼືວ່າບ່າຍນີ້ແຫຼະ ແລ້ວກະກິນເຂົ້າກິນນ້ຳ ແລ້ວກະອອກໄປເລາະ ກໍຄືຄລິບທີ່ພີ່ນ້ອງໄດ້ເຫັນນີ້ແຫຼະ ຖ່າຍມື້ວັນທີ 24 ເນາະ ຫຼັງຈາກໃສ່ບາດອີ່ຫຍັງ ຖວາຍກອງບຸນລຽບຮ້ອຍແລ້ວກະ ແລ້ວ ແລ້ວກໍຕອນທ່ຽງກໍພໍດີ ພາກັນອອກໄປເລາະ ຕຳອິດຫັ້ນນະ ທີ່ວ່າຊິກັບໃນມື້ນັ້ນເລີຍພີ່ນ້ອງ. ພໍດີທ່ຽງ ທິບກໍໄປເກັບເຄື່ອງວ່າຊິກັບເລີຍ. ຕຳອິດຫັ້ນທີ່ວ່າຊິຢູ່ປະມານ 2-3 ມື້ ຫຼັງຈາກແລ້ວງານລະຊິມາ. ແລ້ວທີນີ້ນ້ອງຊາຍນະ ແລ້ວກ່ອນໜ້ານີ້ພໍດີ ບ້ານບຶກດົງນະ ເພິ່ນຊິຈັດງານບຸນຜ້າປ່າເດີພີ່ນ້ອງ. ບ້ານບຶກດົງທີ່ໄປສ້າງໂຮງຮຽນນະ ມີຜູ້ໜຶ່ງຫາລະບອກໃຫ້ທິບໄປເດີ ວັນທີ 28 ທິບກໍເລີຍວ່າ ເອີ ໜ້າຈະກັບ 27 ດອກ ແລ້ວມາ 28. ພໍດີມື້ວັນທີ 24 ຫັ້ນນະ ມື້ໃສ່ບາດແລ້ວຫັ້ນນະ ນ້ອງຊາຍໂທຫາວ່າ ມື້ໃດຊິມາ ເພິ່ນຫາຢາກໃສ່ລົດວັນທີ 26 ຄັນວ່າທິບມາທັນຫັ້ນນະ ເພິ່ນຊິຮັບງານ ຄັນມາບໍ່ທັນແລ້ວກໍຊິບໍ່ຮັບງານນະ ຄືຊິແມ່ນຊິໄປຂາຍເບຍ ຊິອອກວົງດົນຕີມັ້ງພີ່ນ້ອງ. ທີນີ້ທິບກໍ ເອີ ຊິກັບມື້ອື່ນຊະນະ ຊິກັບວັນທີ 25 ແລ້ວຈຶ່ງທັນ 26 ເນາະ. ແລ້ວທີນີ້ແມ່ນ້ອງນິວໂທມາອີກ ບອກວ່າຫຼວງປູ່ຫັ້ນນະ ຫຼວງປູ່ຈາກກາລະສິນຫັ້ນພີ່ນ້ອງ ມາທອດຜ້າປ່າຢູ່ບ້ານຫໍໂຄກ ກໍຄືຢູ່ເມືອງຊົນຫັ້ນນະ. ທິບກໍເລີຍວ່າ ເອະ ທິບນະຊິກັບຕອນນັ້ນເລີຍ ຊິກັບມື້ທີ່ແມ່ນ້ອງນິວໂທມາ ກໍຄືວັນທີ 24 ຫັ້ນແຫຼະພີ່ນ້ອງ ຊິກັບຕອນທ່ຽງເລີຍ ແລ້ວງານເກັບເຄື່ອງຂອງແລ້ວກໍຊິກັບ. ທີນີ້ເກັບເຄື່ອງແລ້ວພີ່ນ້ອງວ່າ ເອົ້າ ຊິກັບອີ່ຫຍັງໄວ ຕົວເອງຍັງບໍ່ທັນໄດ້ພັກຜ່ອນ ບໍ່ທັນອີ່ຫຍັງຊ້ຳ ມັນຊິໄຫວບໍ່ ຂັບກັບຫັ້ນນະ. ກໍເລີຍ ໃຜກໍບໍ່ໃຫ້ກັບພີ່ນ້ອງ ກໍເລີຍວ່າປ່ຽນແຜນ ກໍເລີຍໄດ້ພາກັນອອກໄປຫຼິ້ນ ແລ້ວກໍກັບວັນທີ 25 ແຫຼະພີ່ນ້ອງ. ວັນທີ 25 ຄລິບນີ້ຖ່າຍວັນທີ 24 ເນາະ ໄປເລາະທາດຫຼວງນີ້ນະ 25 ແລ້ວທິບກໍຂັບລົດກັບມາບ້ານ ຮອດບ້ານຫາ 1 ທຸ່ມພີ່ນ້ອງ ອອກຈາກວຽງຈັນຫາ 10 ໂມງ 10 ໂມງເຊົ້າ ຮອດບ້ານນີ້ແມ່ນພໍດີ 7 ໂມງ ຮອດເຮືອນທິບ 1,000 ກວ່າກິໂລພີ່ນ້ອງ ໄລຍະທາງໃນການຂັບລົດຄັ້ງນີ້. ກະມື້ວານນີ້ ວັນທີ 26 ເນາະ ມື້ວານນີ້ຕື່ນມາ ທິບກະຕັດຄລິບລົງຫັ້ນເດ້ພີ່ນ້ອງ ຄລິບນັ້ນ ແລ້ວກະຕັດເພຈແດ່ ນັ້ນນີ້ ວ່າຊິນອນເວັນພັກຜ່ອນ ກະຍັງບໍ່ທັນໄດ້ນອນເລີຍພີ່ນ້ອງ ຫາກະໄດ້ມານອນມື້ຄືນນີ້. ມື້ນີ້ກະຄືມື້ວັນທີ 27 ເນາະ ວັນທີ 27 ແລ້ວພີ່ນ້ອງ ມື້ນີ້. ນີ້ກະຄືເປັນຫຍັງທີ່ຄືບໍ່ໄດ້ລົງຄລິບຫຼາຍມື້ ເພາະແບບນີ້ແຫຼະພີ່ນ້ອງ ມັນບໍ່ໄດ້ຕັດ. ແລ້ວຄຳຖາມຄືວ່າ ຄືຕັດຍາກແທ້ ວິດີໂອຖ່າຍໆ ແລ້ວກໍມາປະກອບ ແລ້ວກໍຕັດລົງ. ບາງທີທິບກໍຖ່າຍຫຼາຍໜ່ວຍ ບາງທີແບັດຕົວໜຶ່ງໝົດກໍຖ່າຍອີກໜ່ວຍໜຶ່ງ ແລ້ວມັນກໍຕ້ອງໄດ້ມາປະກອບກັນ ບາງບ່ອນມັນກໍຕ້ອງໄດ້ບັນທຶກສຽງຈັ່ງຊີ້ນະ ມັນກໍເລີຍແບບບໍ່ໄດ້ຕັດງ່າຍຈັ່ງຊັ້ນນະ. ແລະອີກຢ່າງກໍຄລິບມັນດົນເປັນຊົ່ວໂມງພຸ້ນນະ ເພື່ອຊິຫຍໍ້ລົງ ເພື່ອຊິຕັດສ່ວນໃດອອກຈັ່ງຊີ້ນະພີ່ນ້ອງ ມັນບໍ່ໄດ້ງ່າຍວ່າຖ່າຍວາບໆ ຕໍ່ກັນແລ້ວລົງເລີຍ ນັ້ນແຫຼະ. ຈັ່ງໃດກະຂອບຄຸນຫຼາຍໆເດີ ທີ່ພີ່ນ້ອງເປັນຫ່ວງເປັນໃຍ ບໍ່ເຫັນລົງຄລິບ ຢ້ານບໍ່ມີລາຍໄດ້ ກະຂອບຄຸນຫຼາຍໆເນາະ. ເດືອນນີ້ກະຖືວ່າບໍ່ໄດ້ຫຼາຍດອກເງິນຫັ້ນນະພີ່ນ້ອງ ເພາະວ່າເດືອນ 1 ເດືອນ 2 ເດືອນ 3 ນະ ມັນເປັນຍອດທີ່ຢູທູບຕັດຢູ່ແລ້ວ ມັນລົງຢູ່ແລ້ວ ເປັນຊ່ວງຕົ້ນປີຫັ້ນນະ. ຈັ່ງໃດກະຂອບຄຸນພໍ່ແມ່ພີ່ນ້ອງຫຼາຍໆເດີ ທີ່ເປັນກຳລັງໃຈໃຫ້ເລື້ອຍມາພີ່ນ້ອງ. ທິບກະນອນເຕັມອີ່ມແລ້ວມື້ຄືນນີ້ ຈັກໜ່ອຍກະຊິເຂົ້າໄປຫົດສວນລະພີ່ນ້ອງ ຫົດສວນບໍ່ໄດ້ຫົດຫຼາຍມື້ແລ້ວ. ເຈີກັນໃໝ່ໃນຄລິບໜ້າເດີພີ່ນ້ອງ ສະບາຍດີ.